ຈະຮັກສິ່ງທີ່ເປັນຂອງຕົນ ຈະມີໃຜທີ່ຈະມາທົນເຫັນມັນຖືກທຳລາຍ ປຽບເໝືອນສິ່ງທີ່ລ້ຳຄ່າ ຄືດິນແດນທີ່ເຮົາຢູ່ ພວກເຮົາຕ້ອງເສີດສູ້ ຮັກສາພັດທະນາ. Save our land, 'cause it belongs to you. Take a stand, make it right from wrong. Stop the taking, let's start giving. Let it be a part of your life. ເຮົາມາທ່ຽວລາວ ມາຫຼິ້ນນຳກັນ ມາສ້າງສັນໃຫ້ປະເທດເຮົາ ໃຫ້ກ້າວໄປ ໃຫ້ໂລກໄດ້ຮູ້ວ່າເຮົາແມ່ນໃຜ ແມ່ນ້ຳຂອງເຊື່ອມຕໍ່ເຮົາໄວ້ ໃຫ້ຫົວໃຈເຮົາເຕັ້ນນຳກັນ ປະເທດລາວຄືອັນຍະມະນີແຫ່ງແມ່ນ້ຳຂອງ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທຸກທ່ານເຂົ້າສູ່ລາຍການທ່ຽວເດັ່ນເມືອງຊຽງເນາະ ກັບຂ້າພະເຈົ້າ ພາທ່ານທ່ຽວໄປທຸກທີ່ໃນສະຖານທີ່ທ່ອງທ່ຽວຕ່າງໆ ຢູ່ພາຍໃນແຂວງຊຽງຂວາງ ແລະ ຕອບສະໜອງຂໍ້ມູນຂ່າວສານທາງດ້ານການທ່ອງທ່ຽວ, ພາທ່ານມາຮູ້ຈັກກັບແຫຼ່ງທ່ອງທ່ຽວ ໃຫ້ກັບທ່ານຮຽນຮູ້ ແລະ ກະທ່ອງທ່ຽວໄປນຳກັນເນາະ. ໃນອາທິດນີ້ທາງທີມງານຂອງພວກເຮົາກໍພາທ່ານມາທີ່ນີ້ເລີຍ ບ້ານຂາຍເນາະ. ເມື່ອເວົ້າເຖິງບ້ານຂາຍ ຫຼາຍໆຄົນກໍອາດຈະຮູ້ຈັກ ແລະ ເຄີຍມາຫຼິ້ນມາທ່ຽວມາສຳຜັດກັບສະຖານທີ່ບ້ານແຫ່ງນີ້ກັນແລ້ວ. ເມື່ອເຮົາເຂົ້າມາຮອດບ້ານນີ້ ເຮົາຈະເຫັນວິຖີການດຳລົງຊີວິດຂອງພໍ່ແມ່ປະຊາຊົນ ແລະ ຈະເຫັນສັນຍະລັກເນາະ, ຈະມີປ້າຍບ້ານຂາຍ ແລະ ກໍຈະມີຮູບໝາກຂາຍໜ່ວຍໃຫຍ່ໆຕັ້ງຢູ່ນີ້ເນາະທ່ານຜູ້ຊົມ. ແລະ ຕອນນີ້ຈະພາທ່ານມາຮູ້ຈັກກັບບ້ານຂາຍເນາະ, ເຊິ່ງເປັນບ້ານດັ້ງເດີມ ເປັນບ້ານເກີດເມືອງນອນ ຫຼືວ່າເປັນຖິ່ນກຳເນີດຂອງທ່ານ ພູມີ ວົງວິຈິດ ເຊິ່ງເປັນຜູ້ນຳຮຸ່ນທຳອິດຂອງການປະຕິວັດລາວ, ເຊິ່ງໄດ້ຕໍ່ສູ້ຄຽງບ່າຄຽງໄຫຼ່ກັບທ່ານ ໄກສອນ ພົມວິຫານ ແລະ ປະທານ ສຸພານຸວົງ. ແລະ ຕອນນີ້ເຮົາຈະພາທ່ານນັ້ນໄປຮູ້ຈັກກັບວິຖີການດຳລົງຊີວິດຂອງເຜົ່າພວນຢູ່ທີ່ບ້ານຂາຍ ແລະ ຈະພາທ່ານນັ້ນໄປເບິ່ງເຮືອນຂອງເຜົ່າພວນ ເຊິ່ງເປັນເຮືອນ ເຊິ່ງເປັນຖິ່ນກຳເນີດຂອງທ່ານ ພູມີ ວົງວິຈິດ ຢູ່ທີ່ບ້ານຂາຍ ເມືອງແປກ ແຂວງຊຽງຂວາງແຫ່ງນີ້. ເຊິ່ງວ່າຈະເປັນແນວໃດນັ້ນ ເຮົາໄປພ້ອມກັນເລີຍ. ເຈົ້າ ທ່ານຜູ້ຊົມເນາະ, ຕອນນີ້ເຮົາກໍເຂົ້າມາຢູ່ໃນໃຈກາງບ້ານຂາຍກັນແລ້ວ. ຕອນນີ້ເຮົາຈະໄປພົບກັບເຖົ້າແກ່ແນວໂຮມບ້ານຂາຍເນາະ, ເຊິ່ງເພິ່ນຈະມາໃຫ້ປະຫວັດຄວາມເປັນມາຂອງບ້ານ ແລະ ໃຫ້ຮູ້ເຖິງປະຫວັດຄວາມເປັນມາຂອງບ້ານພວນແຫ່ງນີ້ວ່າຈະມີປະຫວັດຄວາມເປັນມາແນວໃດ. ສະນັ້ນເຮົາໄປພ້ອມໆກັນເລີຍ. ສະບາຍດີພໍ່. ເຈົ້າ ສະບາຍດີ. ເຈົ້າ ກ່ອນອື່ນໃຫ້ພໍ່ແນະນຳຊື່ ແລະ ນາມສະກຸນໃຫ້ກັບທ່ານຜູ້ຊົມຮູ້ຈັກກ່ອນ. ເຈົ້າ ຊື່ນີ້ ຊື່ພໍ່ແມ່ນຊື່ພູວົງ ບົວມະນີຈັນ. ເຈົ້າ. ໃນອະດີດຜ່ານມາກໍເຄີຍເປັນເລຂາພັກບ້ານນີ້. ໂອ້ ໄລຍະນີ້ກໍເປັນເຖົ້າແກ່ອາວຸໂສ. ເຈົ້າ ເນາະ ເປັນທີ່ປຶກສາຂອງອຳນາດການປົກຄອງບ້ານ ຂອງໜ່ວຍພັກຢູ່ບ້ານຂາຍຂອງເຮົາຈົນເຖິງປັດຈຸບັນນີ້. ເຈົ້າ. ເຈົ້າ ເຈົ້າ ກ່ອນອື່ນຢາກໃຫ້ພໍ່ເວົ້າເຖິງປະຫວັດຄວາມເປັນມາຂອງບ້ານຂາຍຂອງພວກເຮົາເນາະ ວ່າມີປະຫວັດຄວາມເປັນມາຄືແນວໃດ? ປະຫວັດຄວາມເປັນມາຂອງບ້ານຂາຍນີ້ ຕາມການບອກເລົ່າຂອງຜູ້ເຖົ້າຜູ້ແກ່ທີ່ເພິ່ນເຄີຍດຳລົງຊີວິດຢູ່ນີ້ມາຍາວນານ ກໍຖືວ່າບ້ານຂາຍນີ້ ຕາມການສັນນິຖານຂອງເພິ່ນ ອາດຈະແມ່ນບ້ານຂາຍນີ້ເປັນບ້ານໜຶ່ງທີ່ອຸດົມສົມບູນ. ເຈົ້າ ແລ້ວກໍປູກ ຕົ້ນຕໍແລ້ວແມ່ນຈະແມ່ນປູກໝາກຂາຍນີ້ເປັນສ່ວນໃຫຍ່. ໂອ້ ເນາະ ແລ້ວກໍຫຼາຍກວ່າບ້ານອື່ນໆ ແລ້ວເພິ່ນຈຶ່ງເສີຊື່ວ່າບ້ານຂາຍເປັນສັນຍະລັກເນາະ. ເຈົ້າ ແລ້ວຕໍ່ມາທາງການເພິ່ນກໍອະນຸຍາດໃຫ້ວ່າເຮັດຮູບໝາກຂາຍໃສ່ຫັ້ນ ເພື່ອເປັນສັນຍະລັກຂອງບ້ານຂອງພວກເຮົາ. ໂອ້ ເນາະ ເຮົາເຂົ້າມາເຮົາຈະສັງເກດເຫັນຮູບໝາກຂາຍ. ເຈົ້າ ເຫັນຮູບໝາກຂາຍຢູ່ບັນທາງເຂົ້າມາແລ້ວແມ່ນບ້ານຂາຍໂລດ. ໂອ້ ເນາະ ເຈົ້າ ເປັນສັນຍະລັກ ເອີ້ນວ່າບ້ານຂາຍ. ເຈົ້າ ເປັນສັນຍະລັກຂອງບ້ານຂາຍ. ເຈົ້າ. ແລະກໍຕໍ່ໄປນີ້ນະ ເລື່ອງລູກເລື່ອງຫຼານຂອງເຮົານີ້ກໍຈະພະຍາຍາມປູກກົກໝາກຄາຍຂຶ້ນໃຫ້ມັນຫຼາຍ ເຈົ້າ ເນາະ ໃຫ້ມັນສົມຖານະຊື່ສຽງທີ່ວ່າເປັນບ້ານຄາຍ ໂອ້ ຈະເປັນບ້ານໝາກຄາຍ. ເຈົ້າ ແລ້ວປັດຈຸບັນນີ້ຍັງມີຫຼາຍຢູ່ບໍ່ ຕົ້ນໝາກຄາຍພໍ່? ກໍຍັງມີຫຼາຍຢູ່ເດ້ ແຕ່ລະເຮືອນກໍຖືວ່າມີໝົດເນາະ ມີແຕ່ລະເຮືອນກໍມີ ເຈົ້າ ເຂົາເຈົ້າກໍຍັງປູກ ຍັງບໍ່ປະ ກໍຍັງມີຢູ່ ແຕ່ລະເຮືອນກໍຍັງຖືວ່າຍັງຮັກສາໄວ້ ແລ້ວກໍເພີ່ມຂະຫຍາຍປູກຕື່ມ. ແລ້ວຢູ່ບ້ານເຮົານີ້ມີຈັກຫຼັງຄາເຮືອນພໍ່? ຢູ່ບ້ານຄາຍເຮົາປັດຈຸບັນນີ້ມີຢູ່ 63 ຫຼັງຄາເຮືອນ. ໂອ້ ມີ 63 ຫຼັງຄາເຮືອນ ເຈົ້າ ແລ້ວອາຊີບຕົ້ນຕໍຂອງປະຊາຊົນເດ? ອາຊີບຕົ້ນຕໍຂອງປະຊາຊົນເຮົານີ້ມີແຕ່ການປູກຝັງເຮັດນາເປັນຫຼັກເນາະ ເຈົ້າ ສຳຮອງຈາກນັ້ນກໍແມ່ນລ້ຽງສັດ ເປັນຕົ້ນວ່າລ້ຽງງົວ ລ້ຽງຄວາຍ ລ້ຽງໝູ ເປັດ ໄກ່ ອັນນີ້ກໍເປັນອາຊີບສຳຮອງ ເຈົ້າ ເນາະ ຕົ້ນຕໍລະແມ່ນປູກຝັງລ້ຽງສັດ ແລະພິເສດຢູ່ບ້ານຄາຍພວກເຮົາລະແມ່ນເຮັດສວນ ສວນຜັກ ເຈົ້າ ສວນອິນຊີກໍເຮັດ ແລະສວນແບບອັນໃຊ້ແບບຝຸ່ນວິທະຍາສາດບໍ່ ອັນນີ້ກໍເຮັດ ໂດຍ ເນາະ ແລ້ວກໍຖືວ່າຫຼາຍ ຖືວ່າຢູ່ດົງເປັດຍາມນີ້ນີ້ ສ່ວນຫຼາຍເອົາຜັກເອົາຫຍັງໄປຂາຍ ກໍສ່ວນຫຼາຍແມ່ນຊາວບ້ານຄາຍນີ້ເດ້ ເຈົ້າ ປັດຈຸບັນນີ້ ເຂົາເຈົ້າດຸໝັ່ນໃນການອອກແຮງງານ ໃນການປູກຝັງ ໂດຍສະເພາະແມ່ນປູກພືດຜັກ ລະດູປູກພືດຜັກກໍປູກພືດຜັກ ລະດູປູກເຂົ້າກໍປູກເຂົ້າ ຊີ້ນະ ເຈົ້າ ເຂົາເຈົ້າເຫັນຄວາມດຸໝັ່ນເປັນພື້ນຖານຂອງເຂົາເຈົ້ານີ້. ເຈົ້າ ເຈົ້າ ແລ້ວຈຸດທີ່ວ່າເຮົາຢືນຢູ່ນີ້ນີ້ນະພໍ່ ນີ້ຈະເປັນຮູບຮ່າງເຮືອນລັກສະນະຄືແນວໃດນີ້ ພໍ່ອະທິບາຍໃຫ້ຟັງແດ່. ນີ້ແມ່ນຮູບເຮືອນທີ່ເຮົາຢູ່ປັດຈຸບັນນີ້ ມັນແມ່ນເຮືອນທູບ ຄັນຊິເວົ້າແລ້ວຊື່ແລ້ວແມ່ນເຮືອນທູບ ເຮືອນທູບນີ້ເປັນອະນຸລັກຂອງສະເພາະເຜົ່າພວນ ເຈົ້າ ທົ່ວໄປ ແລ້ວເວົ້າລວມແລ້ວນັ້ນ ສະເພາະແລ້ວແມ່ນບ້ານຄາຍພວກເຮົາແຕ່ກ່ອນກໍແມ່ນຢູ່ເຮືອນທູບແບບນີ້ເນາະ ເຈົ້າ ໂດຍສະເພາະແມ່ນທ່ານ ພູມີ ວົງວິຈິດ ທີ່ວ່າເພິ່ນເປັນການນຳຂອງພວກເຮົາຢູ່ປັດຈຸບັນນີ້ນະ ອັນຜ່ານມານີ້ນະ ແລ້ວເພິ່ນກໍໄດ້ອະນຸລັກຮັກສາກ່ຽວກັບເຮືອນທູບ ແລ້ວເພິ່ນກໍຢູ່ເຮືອນທູບແບບນີ້ເນາະ ເຮືອນທູບ. ເຈົ້າ ເອີ້ນວ່າອັນນີ້ເປັນຮູບຮ່າງລັກສະນະ ຫຼືວ່າເປັນຮູບຮ່າງເຮືອນດັ້ງເດີມຂອງ ເຮືອນດັ້ງເດີມ ທ່ານ ພູມີ ວົງວິຈິດ ເຮືອນດັ່ງເດີມຂອງທ່ານ ພູມີ ວົງວິຈິດ. ແລ້ວເມື່ອກ່ອນນີ້ກໍຕັ້ງຢູ່ນີ້ບໍ່ພໍ່? ເມື່ອກ່ອນນີ້ກໍຢູ່ຂອບເຂດນີ້ເນາະ ເຈົ້າ ເພາະວ່າເພິ່ນກໍບໍ່ຈື່ຄັກ ເພາະວ່າເພິ່ນກໍຍ້າຍໄປຢູ່ພຸ້ນແຕ່ປີ 1924 ເນາະ ເພິ່ນອອກຈາກບ້ານນີ້ໄປ ໄດ້ໄປຢູ່ອັນບ້ານຫີນຕັ້ງເມືອງຄູນພຸ້ນນະ ໂອ້ ໂດຍ ແລ້ວເພິ່ນກໍວ່າມາຢູ່ນີ້ ເຈົ້າ ຈັ່ງວ່ານັ້ນ ກໍຢູ່ນີ້. ແລ້ວເປັນຫຍັງເພິ່ນຈຶ່ງຕັ້ງເຮືອນຮູບຮ່າງລັກສະນະຂຶ້ນມາໃຫ້ເຮົາເຫັນຢູ່ໃນປັດຈຸບັນນີ້? ອັນໂຕນີ້ນີ້ມັນເປັນຄວາມນຶກຄິດເນາະ ຂອງຊາວບ້ານ ການຈັດຕັ້ງ ເຈົ້າ ແລ້ວກໍຄືລູກຫຼານຂອງເພິ່ນນັ້ນແຫຼະ ໂດຍສະເພາະແມ່ນທ່ານ ຄຳສິງ ໄຊຍະກອນເນາະ ເພິ່ນກໍໄດ້ມາໃຫ້ທັດສະນະວ່າ ຈະຄວນເຮັດເຮືອນອະນຸລັກ ມາເຮັດອັນນີ້ນະ ຊາວບ້ານພວກເຮົາກໍແມ່ນອຸ້ມລຸມພູມໃຈກັນເຮັດ ສ່ວນຫຼາຍກໍແມ່ນແຮງງານຂອງຊາວບ້ານເປັນຜູ້ເຮັດເນາະ ໂດຍການຊີ້ນຳນຳພາ ຫຼືວ່າແນະນຳຕັກເຕືອນ ຫຼືວ່າຊີ້ທິດທາງຂອງທ່ານ ຄຳສິງ ໄຊຍະກອນ ທີ່ວ່າເປັນລູກຂອງເພິ່ນຫັ້ນ ເອົາມາບອກທິດທາງໃນການເຮັດຫັ້ນນະ ແລະເຮັດແມ່ນເຮັດແບບເກົ່າ ເຈົ້າ ເຮັດເຮືອນອະນຸລັກ ໂອ້ ເຜົ່າພວນ ເປັນຮູບຮ່າງລັກສະນະຮັກສາເຮືອນຂອງເຜົ່າພວນເນາະ. ແມ່ນແລ້ວ ໂອ້ ຮັກສາເຮືອນຂອງເຜົ່າພວນ ເຈົ້າ ຕົ້ນຕໍນະ ແຕ່ວ່າເຮືອນຫຼັງນີ້ຖ້າຊິເວົ້າຕາມນັ້ນແທ້ກໍຍັງບໍ່ທັນຄົບ ເພາະວ່າຍັງຮົ້ວອ້ອມນີ້ຍັງບໍ່ທັນມີເນາະ ບໍ່ທັນໄດ້ເຮັດ ໂດຍ ເພາະວ່າຫຼັງຈາກພວກເຮົາສ້າງເຮືອນຫຼັງນີ້ຂຶ້ນນະ ແມ່ນໃນປີ 2010 ນີ້ ເຈົ້າ ເນາະ ຂຶ້ນມາແລ້ວກໍຍັງບໍ່ທັນແລ້ວ ເພາະວ່າອີງໃສ່ໄພທຳມະຊາດ ຟ້າລົມແດ່ ແລ້ວເສົາເຮືອນນີ້ກໍບໍ່ຢາກຊື່ປານໃດ ມັນກໍຢາກຊາຍສຸຍມາທາງນີ້ນະ ໂອ້ ໂດຍ ແລ້ວຖືວ່າຍັງບໍ່ທັນແລ້ວດີ ຖ້າຊິເວົ້າເຖິງຜົນສຳເລັດກໍຍັງຢູ່ລະດັບ 80 ເປີເຊັນ ເຈົ້າ ຖ້າພວກເຮືອນຫຼັງນີ້ ເຈົ້າ ຕົ້ນຕໍແລ້ວແມ່ນຍັງຮົ້ວ ໂອ້ ໂຕນີ້ ເອີ້ນວ່າຍັງບໍ່ທັນຄົບມາດຖານແທ້ໆ ຍັງບໍ່ທັນຄົບມາດຖານ ຕາມ ແຕ່ວ່າ ເຮືອນຊົງລາວເນາະ ຮູບລັກສະນະໃສ່ມັນໄດ້ແລ້ວ ໄດ້ໝົດແລ້ວ ເຈົ້າ ແຕ່ເພາະວ່າຍັງບາງບ່ອນຊື່ໆ ຍັງບໍ່ທັນຄົບ ເຈົ້າ ຕັ້ງແຕ່ເທົ່ານັ້ນ. ເຈົ້າ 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 ແລ້ວປັດຈຸບັນນີ້ນະ ການອະນຸລັກປົກປັກຮັກສາເຮືອນນີ້ໄວ້ນີ້ ແຕ່ລະມື້ນີ້ມີນັກທ່ອງທ່ຽວເຂົ້າມາທ່ຽວມາເບິ່ງບໍ່ພໍ່? ປັດຈຸບັນນີ້ນີ້ກໍມີຢູ່ ນັກທ່ອງທ່ຽວເຂົາເຈົ້າເຂົ້າມານີ້ນະ ເປັນຕົ້ນວ່າມາຈາກປະເທດໄທເຂົາເຈົ້າກໍມາເນາະ ມາຈາກຫວຽດນາມ ມາແຕ່ຝຣັ່ງບໍ ບາງຄົນກໍແມ່ນມາໃນຂະບວນໃຫຍ່ ບາງຄົນກໍແມ່ນຂີ່ລົດຈັກລົດຖີບມາ ເຂົ້າມາເບິ່ງມາຊົມ ເຂົາເຈົ້າກໍຢາກຮູ້ວ່າເຮືອນອະນຸລັກເຜົ່າພວນນີ້ມັນເປັນແນວໃດແທ້ ເຈົ້າ ມັນລັກສະນະຮູບຊົງແນວໃດ ເຂົາເຈົ້າກໍມາເບິ່ງເນາະ ເຂົາເຈົ້າມາຢູ່ ແລ້ວໃນການເບິ່ງແຍງດູແລຢູ່ໃນນີ້ ກໍແມ່ນອາໄສການຈັດຕັ້ງເປັນຕົ້ນຕໍ ເຈົ້າ ໃນການໃຫ້ການອຸປະຖຳປົວແປງຕ່າງໆນີ້ ລະແມ່ນອຳນາດການປົກຄອງທັງເມືອງ ແລະກໍທັງແຂວງເນາະ ເພິ່ນກໍໃຫ້ຄວາມຮ່ວມໄມ້ຮ່ວມມື ເປັນຕົ້ນວ່າທຶນຮອນໃນການຊື້ຫຍ້າບໍ ຫຼືວ່າອັນນີ້ນີ້ນະ ເພື່ອສຳລັບມາຮັກສາເຮືອນຫຼັງນີ້ນີ້ ເພິ່ນກໍໄດ້ໃຫ້ທຶນຮອນປະກອບເນາະ ເຈົ້າ ທຸກປີ. ເຈົ້າ ຖືວ່າໃຫ້ບ້ານເຮົາເປັນຜູ້ອະນຸລັກປົກປັກຮັກສາ ໃຫ້ທາງບ້ານເຮົາຮັກສາ. ແລ້ວແຂກທີ່ວ່າເຂົ້າມາທ່ຽວມາເບິ່ງນີ້ນະ ເຮົາໄດ້ເກັບຄ່າບໍລິການເຂົາບໍ່? ບໍ່ ຜ່ານມາຍັງບໍ່ທັນໄດ້ເກັບເນາະ ເພາະວ່າເຮືອນເຮົາກໍຍັງບໍ່ທັນໄດ້ມາດຕະຖານດີແດ່ ແລ້ວເພິ່ນຈະເປີດກວ້າງໃຫ້ຫຼາຍຄົນຮູ້. ເຈົ້າ. ໃຫ້ເຂົາເຈົ້າມາເຫັນມານັ້ນ ເຂົາເຈົ້າມາໄດ້ ເຮົາກໍບໍ່ທັນໄດ້ເກັບຄ່າບູລະນະ ຫຼືວ່າຄ່າທຳນຽມຕ່າງໆ ຍັງບໍ່ທັນໄດ້ມີ. ເຈົ້າ. ໂອ້ ແລ້ວຈຸດປະສົງທີ່ເຂົາເຈົ້າມານີ້ນະ ເຂົາເຈົ້າມາເພື່ອຫຍັງ? ອັນເຂົາເຈົ້າມານີ້ ເຂົາເຈົ້າຢາກເຫັນກ່ຽວກັບເຮືອນອະນຸລັກນີ້. ເຈົ້າ. ເຂົາວ່າມາເມືອງແປກນີ້ ຫຼືວ່າໂດຍສະເພາະເມືອງແປກ ເຂົາເຈົ້າວ່ານະ ມາເຮືອນນີ້ບໍ່ເຫັນເຮືອນມຸງຫຍ້າ ແລ້ວກໍເຮືອນທູບແບບນີ້ ກໍເຫັນແຕ່ຫຼັງດຽວນີ້. ເຈົ້າ. ອັນນີ້ແມ່ນເຮືອນລັກສະນະເດີ ເຂົາກໍເວົ້າວ່າເຮືອນນີ້ແມ່ນເຮືອນພວນ ອະນຸລັກເຜົ່າພວນ ແມ່ນພວນເຄີຍຢູ່ເຮືອນແບບນີ້ ວ່າຊີ້ນະເຂົາເຈົ້າ. ແລ້ວກໍຫຼາຍຄົນມາ ເຂົາເຈົ້າກໍມາຖ່າຍຮູບເອົາບໍ ຫຼືວ່າອັນນັ້ນ ເຂົາເຈົ້າກໍມາສຶກສາຄົ້ນຄວ້າມາເບິ່ງເນາະ. ເຈົ້າ. ອັນນີ້ ເຈົ້າ ທ່ານຜູ້ຊົມເນາະ ທີ່ທ່ານຮັບຮູ້ຜ່ານໄປແລ້ວນັ້ນ ກໍແມ່ນປະຫວັດຄວາມເປັນມາຂອງບ້ານຄາຍ ລວມເຖິງວິຖີຊີວິດ ແລະ ລວມເຖິງຮູບເຮືອນຊົງລາວຕັ້ງຢູ່ບ້ານຄາຍແຫ່ງນີ້. ແລະ ບ້ານດັ່ງກ່າວເນາະ ຍັງເປັນຖິ່ນກຳເນີດຂອງທ່ານ ພູມີ ວົງວິຈິດ ເຊິ່ງເປັນຜູ້ນຳການປະຕິວັດຮຸ່ນທຳອິດ ຮ່ວມກັບທ່ານ ໄກສອນ ພົມວິຫານ ແລະ ທ່ານປະທານ ສຸພານຸວົງ ເຊິ່ງມາຮອດປັດຈຸບັນນີ້ເນາະ ບ້ານ ຫຼືວ່າພາກສ່ວນທີ່ກ່ຽວຂ້ອງກະຍັງຄົງປົກປັກຮັກສາສະພາບ ຫຼືວ່າເຮືອນຊົງລາວ ໃຫ້ຍັງຢູ່ກັບຄົນຮຸ່ນໜຸ່ມໄດ້ຮຽນຮູ້ ໄດ້ສືບທອດ ໄດ້ເຫັນຮູບເຮືອນຊົງລາວແບບນີ້. ຜູ້ໃດທີ່ວ່າຍັງບໍ່ທັນເຄີຍເຫັນເນາະ ກໍສາມາດມາໄດ້ ເຊິ່ງຕັ້ງຢູ່ບ້ານຄາຍ ເມືອງແປກ ແຂວງຊຽງຂວາງແຫ່ງນີ້ ໃຫ້ກັບທ່ານໄດ້ຮັບຮູ້ໄປນຳກັນແລ້ວເນາະ. ແຕ່ວ່າຕອນນີ້ໄປພັກຊົມສິ່ງທີ່ໜ້າສົນໃຈຈາກທາງລາຍການກ່ອນ ແລ້ວໄລຍະຕໍ່ໄປເນາະ ຈະໃຫ້ພໍ່ເພິ່ນພາໄປເບິ່ງແຕ່ລະຈຸດແຕ່ລະໂຊນ ຮູບຮ່າງລັກສະນະ ແລ້ວກະນອກຈາກພື້ນຕາລ່າງແລ້ວ ກະຍັງຂຶ້ນໄປເບິ່ງໃນເຮືອນຂອງເຮືອນເຜົ່າພວນຂອງພວກເຮົາແທ້ໆເລີຍເນາະ. ແຕ່ວ່າຕອນນີ້ໄປພັກຊົມສິ່ງທີ່ໜ້າສົນໃຈຈາກທາງລາຍການກ່ອນ. ປະເທດລາວເປັນດິນແດນທີ່ສວຍງາມ, ອຸດົມສົມບູນໄປດ້ວຍທຳມະຊາດທີ່ຫຼາກຫຼາຍ. ແຂວງຊຽງຂວາງມີຫຼາຍຊົນເຜົ່າດຳລົງຊີວິດຢູ່ຮ່ວມກັນ, ປະກອບດ້ວຍບັນດາແຫຼ່ງທ່ອງທ່ຽວທາງທຳມະຊາດ, ວັດທະນະທຳ ແລະ ປະຫວັດສາດ ອັນສ້າງສິ່ງຈູງໃຈໃຫ້ແກ່ນັກທ່ອງທ່ຽວ ທັງພາຍໃນ ແລະ ຕ່າງປະເທດ. ສະຖານທີ່ທ່ອງທ່ຽວກໍຫຼາກຫຼາຍ ເຊັ່ນ ບໍ່ນ້ຳອຸ່ນ, ຖ້ຳປິວ, ວັດທາດຝຸ່ນ, ທົ່ງໄຫຫີນ ເປັນສະຖານທີ່ທ່ອງທ່ຽວອັນສຳຄັນ. ເມື່ອຍ່າງເຂົ້າໄປ, ທ່ານຈະຮູ້ສຶກໄດ້ເຖິງຄວາມຍິ່ງໃຫຍ່ຂອງວັດທະນະທຳອັນຮຸ່ງເຮືອງໃນອະດີດ. ເຈົ້າ ທ່ານຜູ້ຊົມ ກັບເຂົ້າສູ່ໄລຍະທີສອງຂອງທາງລາຍການນີ້ເນາະ, ດັ່ງທີ່ສະເໜີໄປຕອນເມື່ອກີ້ແລ້ວວ່າ ຈະພາທ່ານໄປເບິ່ງແຕ່ລະຈຸດຂອງເຮືອນທູບຊົງພວນຂອງພວກເຮົາ ວ່າຈະເປັນຄືແນວໃດເນາະ. ແຕ່ວ່າຕອນນີ້ຈະໃຫ້ພໍ່ອະທິບາຍ ແລ້ວກະໃຫ້ພໍ່ພາໄປເບິ່ງແຕ່ລະຈຸດຂອງເຮືອນທູບຊົງພວນຂອງພວກເຮົານີ້ວ່າ ຈະມີຮູບຮ່າງລັກສະນະຄືແນວໃດແດ່ເນາະ. ເຈົ້າ. ເຈົ້າ ຊັ້ນພໍ່ອະທິບາຍໃຫ້ຟັງແດ່. ເຈົ້າ. ແຕ່ວ່າເຮືອນຫຼັງນີ້ຄືສະເໜີມາເມື່ອກີ້ເນາະ. ເຈົ້າ. ຖືວ່າຍັງບໍ່ທັນແລ້ວສົມບູນ. ພໍແຕ່ວ່າໄດ້ຮູບຮ່າງລັກສະນະລວມໆແມ່ນແບບນີ້ແລ້ວ. ເຈົ້າ. ແຕ່ວ່າຕາມທຳມະດາແລ້ວນີ້ ເຂົ້າເຮືອນທູບຈະຕ້ອງເຂົ້າຫ້ອງນີ້. ອໍ. ຫ້ອງນີ້ ເຂົ້າບ່ອນນີ້. ແລ້ວປະຕູນີ້ຈະເຮັດສອງຊັ້ນ, ຊັ້ນທາງໃນຈະເຮັດກອນທຳມະດາ ເຮັດໃສ່ລູກກອນກົມນີ້ທຳມະດາ. ເຈົ້າ. ທາງນອກຈະສານແຕ່ອັດໃຫ້ມັນຈຽບ. ອ້ອມ ອັດໝົດເລີຍບໍ່? ອັດໝົດ ອັນນັ້ນເຮັດຮົ້ວອ້ອມຈອດເລີຍເດ້. ອໍ ລະເຮັດທາງເຂົ້າຢູ່ບ່ອນນີ້ ເຮັດປະຕູບ່ອນດຽວ. ອໍ ມີແຕ່ບ່ອນນີ້ເທົ່ານັ້ນ. ເຈົ້າ. ບ່ອນເຂົ້ານະ. ເຈົ້າ. ຫຼັງຈາກນັ້ນມາແຖວນີ້ກໍແມ່ນເຮັດຮົ້ວ ເຮັດຮົ້ວແລ້ວໃສ່ດ້ວຍໄມ້ກົມ. ອໍ ກໍແມ່ນໄມ້ບົງກໍໄດ້. ຫຼືວ່າໄມ້ສັງໄພກໍໄດ້ ເອົາຖັກດ້ວຍຫວາຍ. ບັດນີ້ຄວາມຖີ່ຄວາມຫ່າງຂອງມັນນີ້ ກຳມືນີ້ປະມານ 10 ຊັງ ໄດ້ຖີ່ເດ້ ຈົນຈ້ຳພຸ້ນເດ້ ວ່ານະ. ເຈົ້າ ເຈົ້າ. ຈົນຈ້ຳພຸ້ນ. ເຈົ້າ. ຢູ່ນີ້ມັນຈາກຫັ້ນເຂົ້າມາໜ້ອຍໜຶ່ງເນາະ ຈາກຄັນໄດນີ້ເຂົ້າມາ ແລ້ວກໍ ເຈົ້າ ມັນມີຄົກມອງຢູ່ນີ້. ຄົກມອງນີ້ນະ ແມ່ນມັນຕຳດ້ວຍຕີນ ນີ້ນະ ຕີນຢຽບ ຕຳດ້ວຍຕີນ. ຄົກມອງນີ້ນະ ແລ້ວສຳຮອງຈາກໄປຫັ້ນ ມັນກໍມີຄົກມື ຄົກມື ຖ້າວ່າເຮົາຕຳເຂົ້າໜ້ອຍຫັ້ນນະ ກໍແມ່ນເອົາໃສ່ຄົກມື ຄືຄົກມືຕຳເອົາ ຕຳເອົາ. ຖ້າວ່າເຮົາຕຳຫຼາຍກໍແມ່ນຕຳໃສ່ຄົກຕົວນີ້. ເຈົ້າ. ນີ້ນະ ຫຼັງຈາກຕຳແລ້ວ ເຮົາກໍແມ່ນຝັດ ຝັດເຂົ້າ ຝັດເຂົ້ານີ້ ຝັດຈະຕໍ່ຫົວມອງໄປນີ້ເນາະ. ສຸດໄປຫັ້ນເພິ່ນເຮັດລົກໄກ່ ເຈົ້າ ມີລົກໄກ່ຕໍ່ຫົວມອງ ມັນມີລົກໄກ່ຢູ່ຫັ້ນ. ຈາກຫັ້ນມານີ້ຄືບ່ອນຕັ້ງອັນຄົກມືນີ້ນະ ມັນຈະເປັນຂວາງ ແລ້ວເຂົ້າມານີ້ອີກປະມານແມັດໜຶ່ງ ເຈົ້າ ອອກມານີ້ນະ. ແລ້ວຕົວນີ້ເພິ່ນສຳລັບຝັດເຂົ້າ ຝັດເຂົ້າໃຫ້ແກບ ແລ້ວກໍໃຫ້ໄກ່ມາເຄ່ຍກິນ. ແລ້ວທາງຜູ້ເຖົ້າ ອັນທ່ານຜູ້ມີວິຈິດເພິ່ນເຄີຍເວົ້າວ່າ ຂວາງແກບ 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 ເພາະວ່າຝັດແກບໃສ່ຫັ້ນໃຫ້ໄກ່ເຄ່ຍກິນ. ເພິ່ນບໍ່ໄດ້ເອົາຖິ້ມເອົານອກ ເພາະວ່າອ້ອມຮົ້ວຈອດເດ້. ເຈົ້າ. ມັນເປັນອັນນັ້ນ. ບັດນີ້ຂີ້ແກບຫັ້ນເນາະ ຫຼັງຈາກວ່າມັນຫຼາຍແລ້ວ ຊິເອົາໄປໄວ້ໃສ? ເພາະວ່າຫຼັງຈາກມັນຫຼາຍແລ້ວກໍແມ່ນທ່ອນເອົາໄປຈູດສວນ ເຮັດເປັນຝຸ່ນໃສ່ສວນ. ອັນນີ້ກໍແມ່ນຖືວ່າເປັນການປອດສານພິດ ແຕ່ກ່ອນມັນບໍ່ມີປຸຍເຄມີເດ້. ເຈົ້າ. ມັນຕ້ອງໄດ້ໃຊ້ແບບນັ້ນເອົາ. ອັນນີ້ລະແມ່ນຢູ່ໃນນີ້ ຖ້າວ່າເຂົ້າຢູ່ໃນພື້ນເຮືອນນີ້ ພື້ນເຮືອນນີ້ເຂົາເຈົ້າຈະຂັ້ນມາ ມັນຈາກນີ້ມານີ້ ຂັ້ນມັນຈາກນີ້ໄປປະມານແມັດໜຶ່ງ ແລ້ວເຮັດຮົ້ວຂັ້ນກໍເຮັດຮົ້ວຖີ່ຄືເກົ່າ. ເຈົ້າ. ເທົ່າລະພັດຂັ້ນເຄິ່ງອີກເປັນສອງຫ້ອງ ທາງເບື້ອງນັ້ນຈະເອົາງົວໄວ້ບໍ່ ຜູ້ເພິ່ນເປັນງົວນະ ແລ້ວເບື້ອງທາງ ເຂົາຮ້ອງວ່າເບື້ອງທາງເຮີເນາະ ເບື້ອງທາງຫ້ອງນີ້ຈະເອົາຄວາຍໄວ້ເນາະ ໃຫ້ມັນເອົາຂັງໄວ້ຢູ່ໃນນີ້. ເຈົ້າ. ເພາະວ່າຮັກສາຝຸ່ນສັດນີ້ ແລ້ວກໍເອົາຝຸ່ນຫັ້ນນະໄປໃສ່ນາ. ໃຫ້ເປັນອັນນັ້ນ ສະເພາະທາງພື້ນເຮືອນນະ. ເຈົ້າ. ນະ ຖືວ່າຈະມີຄົກມອງຢູ່ນີ້ເນາະ. ມີຄົກມອງ ຖັດໄປກໍຈະມີແກບບໍ່ ເພາະວ່າ ບ່ອນຝັດເຂົ້າ ບ່ອນຝັດແກບ ບ່ອນຝັດເຂົ້າເນາະ. ຝັດເຂົ້າ ເພິ່ນ ຕໍ່ມາກໍຈະມີຄອກຄວາຍ ຄອກຄວາຍ ເຂົ້າໄປໃນນີ້ ຄອກງົວ ຄອກງົວ ຂ້າງໃນນີ້. ຄັນແມ່ນມ້າແລ້ວແມ່ນເອົາໄວ້ພຸ້ນ. ເຈົ້າ. ເປັນອັນນັ້ນ. ແລ້ວເປັນເລີເພິ່ນຈຶ່ງເອົາມາໄວ້ຢູ່ຕາລ່າງເຮືອນນີ້ພໍ່? ເອົາມາໄວ້ຢູ່ຕາລ່າງເຮືອນນີ້ ຕາມນັ້ນມານີ້ ມັນຈະມີສອງລັກສະນະ. ອັນນີ້ ເຈົ້າ ມັນໜາວເດ້ ແຕ່ກ່ອນນີ້. ອໍ ແຕ່ກີ້ ເປັນຮົ້ວຖີ່ໆເນາະ ເຈົ້າ ຈະເອົາມາໄວ້ຕາລ່າງເຮືອນນີ້. ອັນທີສອງມາກໍ ຍ້ອນວ່າແຕ່ກ່ອນນີ້ເຮືອນມັນຢູ່ຫ່າງໄກກັນເດ້ ມັນ ເຈົ້າ ບໍ່ໄດ້ຢູ່ຖີ່ກັນເປັນອັນນີ້. ມັນມີສັດມີສິ່ງ ເປັນຕົ້ນວ່າມີໂຕເສືອໂຕຫຍັງນີ້ນະ ມັນມາລົບກວນ. ເມື່ອເປັນອັນນັ້ນ ເພື່ອປ້ອງກັນຄວາມເສຍຫາຍ ຕ້ອງມາເຂົ້າໄວ້ພື້ນເຮືອນນີ້ ແລະ ພິເສດຈາກນັ້ນຕື່ມ ແລ້ວເປັນການຮັກສາຝຸ່ນໄວ້ໃສ່ນາ ໃສ່ກົກໄມ້ກົກຕອກ ເຄື່ອງປູກຂອງຝັງ ແມ່ນໃສ່ຝຸ່ນນີ້ເນາະ. ເປັນຕົ້ນວ່າຂີ້ເຖົ້າ ເຮົາກວາດເຢົາກວາດເຮືອນ ມັນຕົກລົງມາກໍກາຍເປັນຝຸ່ນນີ້ ປີໜຶ່ງເອົາອອກເທື່ອໜຶ່ງ ໃນຕົວນີ້ນະ. ເຈົ້າ. ອັນນີ້ຖືວ່າແມ່ນຄອກມ້າ ຄອກມ້າທີ່ມາໃສ່ນີ້ ມ້າສຳລັບເຮົາໃຊ້ແຮງງານ. ເຈົ້າ. ເປັນຕົ້ນວ່າໃຊ້ຂີ່ ໃຊ້ຕາກເຄື່ອງຕາກຂອງ ໂດຍສະເພາະກໍຄືຕາກມັນຢູ່ຫັ້ນ ລະແມ່ນຕາກສຳລັບເອົາໃສ່ເຄື່ອງໃສ່ຂອງໃສ່ຫຼັງມ້າ. ເຈົ້າ. ຕົວນັ້ນນະ. ເພາະວ່າອັນ ລະຂີ່ເປັນພາຫະນະ ການໄປການມາ ບໍ່ມີລົດເດ້ ແຕ່ກ່ອນມັນໃຊ້ແຕ່ມ້າ. ເມື່ອມ້າໄວ້ນີ້ ມັນຈະຕ້ອງໄດ້ເອົາຫຍ້າເອົາຫຍັງໃຫ້ມັນກິນ ບຳລຸງມັນໃຫ້ມັນຕຸ້ຍພີມີແຮງເນາະ ເພື່ອວ່າໃຊ້ແຮງງານຂອງມັນ ຈັ່ງເອົາມາຄອນໃສ່ນີ້ໄວ້. ເພາະວ່າເມື່ອກ່ອນເຮົາຈະໃຊ້ມ້າເປັນພາຫະນະ ໃຊ້ມ້າເປັນພາຫະນະ ການໄປການມາ ຄົນກໍຂີ່ໄປເພື່ອເປັນພາຫະນະຮັບໃຊ້ຄົນ. ຈາກນັ້ນກໍແມ່ນລາກແກ່ກໍແມ່ນມ້າ. ເຈົ້າ. ອັນນີ້ນະ ສະເພາະຕ່າງເຄື່ອງຕ່າງຂອງ ໄປຕະຫຼາດຕະລີ ໄປຢາມພີ່ຢາມນ້ອງ ໄປຫັ້ນໄປນີ້ກໍເປັນໃຊ້ແຕ່ມ້າ. ເພິ່ນຈັ່ງວ່າເຮັດບ່ອນນີ້ ເພິ່ນຈັ່ງວ່າບ່ອນຄອກມ້າ. ເຈົ້າ. ຄັນໄດຂຶ້ນບ່ອນທີ່ຕັ້ງ ແລະ ບ່ອນກ່າຍຄັນໄດກໍແມ່ນເຮັດແບບນີ້ ແຕ່ວ່າລັກສະນະຄັນໄດແຕ່ເກົ່າໆ ເຂົາເຈົ້າໃຊ້ດ້ວຍໄມ້ກົມເດ້ ເຂົາເຈົ້າບໍ່ໄດ້ໃຊ້ໄມ້ແປ້ນແບບນີ້. ເຮັດກົມ ແລ້ວທາງພື້ນນີ້ເຂົາເຈົ້າຈະໃສ່ຝາຮອງ. ເຈົ້າ. ເພື່ອບໍ່ໃຫ້ຄົນລົງໄປນີ້ ໄມ້ນັ້ນແມ່ນໃຊ້ໄມ້ກົມ ສຳລັບຢຽບ ໃຊ້ໄມ້ກົມ ແລ້ວກໍໃຊ້ ໄມ້ກົມ ອັນນີ້ມັນໃຊ້ໄມ້ແປ້ນນີ້ ແລ້ວຈະມີອັນຝາແອ້ມທາງພື້ນ. ເຈົ້າ. ເຮົາຂຶ້ນໄປນີ້ກໍບໍ່ຢ້ານຜູ້ນ້ອຍຜູ້ຫຍັງຊິລົ້ມ ຜູ້ໃຫຍ່ກໍບໍ່ລົ້ມໄດ້ ເພາະມັນມີຝາບັງຢູ່. ມັນເປັນອັນນັ້ນ ເລື່ອງຄັນໄດ ລັກສະນະແທ້ໆຂອງອັນຄັນໄດເຮືອນທູບ. ເຈົ້າ. ອັນນີ້ເພິ່ນວ່າແມ່ນຊານຮອງ ໂຕນີ້ທຽບ ໂຕນີ້ແມ່ນທຽບຄອກມ້າ ເພາະວ່າຄອກມ້າຢູ່ລຸ່ມເນາະ. ອັນນີ້ຈະເອີ້ນທຽບບໍ່ພໍ່ ຫຼືວ່າ? ທຽບ ທຽບໂຕນີ້ນະ ທຽບຄອກມ້າ ໂຕນີ້ນະ. ທຽບຄອກມ້າ ເພາະວ່າຄອກມ້າຢູ່ລຸ່ມເດ້. ເຈົ້າ. ໂຕນີ້ນີ້ຊານ ແຕ່ນີ້ໄປນີ້ເພິ່ນຮ້ອງວ່າຊານຮອງ ຊານຮອງ. ຊານຮອງ ເບື້ອງຮອງ ເບື້ອງເຮີນີ້. ໂອ້ ທາງນີ້ເຂົາເອີ້ນເບື້ອງຮອງ ທາງຮອງ ທາງນີ້ເຂົາເອີ້ນເບື້ອງເຮີ. ທາງເບື້ອງຊານທາງນັ້ນລະຮ້ອງວ່າຊານເຮີ. ໂອ້. ບັດນີ້ຢູ່ໃນຊານຮອງນີ້ ເຈົ້າ ທຳມະດາຖ້າເຮັດແລ້ວ ແລ້ວມັນຈະມີອັນຂວັນ ຫຼືວ່າຂະແຮງນະ ເຂົາຮ້ອງຂະແຮງ ໄທພວນເຮົາຮ້ອງເນາະ. ມັນມີຂວັນມີອັນນັ້ນ ຫາງເທິງນີ້ ເອົາໄມ້ເລຍລຳໃສ່ ແລ້ວຈະເອົາເຂົ້າປູກ ເຂົ້າອັນນັ້ນ ເຂົ້າແນວ ແລ້ວຂຶ້ນໄປເທິງນີ້. ຫຼືວ່າເຄື່ອງວ່າຂອງແນວໃດທີ່ຈຳເປັນ ເຄື່ອງມືອອກແຮງງານທີ່ຄວນຮັກສາ ກໍເອົາຂຶ້ນໄວ້ເທິງນີ້. ເຈົ້າ ແລ້ວ ບັດນີ້ແຖວນີ້ນີ້ ຄັນນີ້ໄປນີ້ແລ້ວແມ່ນຫ້າງກີ່ ສຳລັບຕຳຫູກ. ຫ້າງກີ່ຕຳຫູກ. ຕຳຫູກຢູ່ນີ້ ດ້ານເບື້ອງຫ້ອງຕົວນີ້ນະ ເພາະວ່າບາງເຮືອນມັນທັງມີທັງແມ່ແດ່ ມີທັງນ້ອງແດ່ ມີທັງເອື້ອຍ ມັນຫຼາຍຄົນຫັ້ນນະ ລະເຮັດຫຼາຍກີ່ ເຮັດຢູ່ນີ້ ກີ່ໜຶ່ງ. ເຈົ້າ ອັນນີ້ທາງໃນຂອງເຮືອນທູບ. ເຈົ້າ. ຖ້າວ່າມີແຂກຄົນມາ ຖ້າແຂກຄົນມາຢາມ ຖ້າແມ່ນຜູ້ຊາຍແລ້ວແມ່ນນອນຢູ່ນີ້. ມັນນີ້ຈາກອັນເຕົາໄຟມາຫາຝາຕົວນີ້ນີ້ເນາະ ແລ້ວແມ່ນນອນຢູ່ນີ້. ເຈົ້າ. ເປັນບ່ອນຮັບແຂກ ຖ້າຊິເວົ້າເລີຍນະ. ຮັບແຂກຂອງພີ່ຂອງນ້ອງທີ່ມາແຕ່ໄກ ຖ້າແມ່ນຜູ້ຊາຍ. ເຈົ້າ. ແລ້ວແມ່ນນອນຢູ່ນີ້. ໂດຍ. ໃນກໍລະນີຜູ້ເຖົ້າ ເຮືອນມີຜູ້ເຖົ້າເດ້ບັດນີ້ນະ. ເຈົ້າ. ເຮືອນມີຜູ້ເຖົ້າ ເພິ່ນຈະເຮັດລຽດ ເຂົາຮ້ອງວ່າລຽດ. ມີຕຽງນ້ອຍຢູ່ຫັ້ນ ສຳລັບໃຫ້ຜູ້ເຖົ້ານອນໝໍ້ໄຟເດ້. ເຈົ້າ. ຜິງໄຟເນາະ. ໂດຍ. ຈະຕື່ນຍາມໃດກໍຕື່ນມາຜິງໄຟ. ແລ້ວບ່ອນລະຫວ່າງເຕົາໄຟສອງເຕົານີ້ ເຂົາຮ້ອງວ່າເຕົາຫ້ອງ. ເຕົາຫ້ອງ. ຕົວນັ້ນເຕົາເຮີ້. ເພິ່ນຮ້ອງຊື່ຂອງໄທພວນ ເຂົາຮ້ອງຢູ່ແຖວນີ້ນະ. ແລ້ວລະຫວ່າງກາງຕົວນີ້ນີ້ນະ ແລ້ວເພິ່ນຈະເປັນບ່ອນຮັບແຂກສຳລັບອັນຜູ້ຍິງ ພີ່ນ້ອງມາຢາມບໍ່ ແນວນັ້ນແນວນີ້ ແລ້ວແມ່ນນອນຢູ່ນີ້. ເຈົ້າ. ຜູ້ຊາຍນອນຢູ່ນີ້. ເຈົ້າ. ບັດນີ້ເຄິ່ງກາງໄປບ່ອນນີ້ ບ່ອນກິນເຂົ້າ. ໂອ້ ຫາເຂົ້າຫານ້ຳກິນ ແລ້ວແມ່ນກິນຢູ່ເຄິ່ງກາງນີ້. ອັນນີ້ບ່ອນນະ ອັນນີ້ແມ່ນສະເພາະຕົວນີ້. ເຈົ້າ. ແລ້ວໂຕຖັດໄປເດ? ໂຕຖັດໄປບ່ອນນີ້ ເຂົາກໍວ່າບ່ອນນີ້ບ່ອນເປັນໄວ້ເຄື່ອງຂອງແຕ່ງຢູ່ຄົວກິນເນາະ ມາໃສ່ນີ້. ເຈົ້າ. ຖ້າວ່າມີຫິ້ງມີນັ້ນແລ້ວແມ່ນຕັ້ງຢູ່ແປະຝາຫັ້ນ. ບ່ອນນີ້ລະຖືວ່າເຮືອນພວນນີ້ ຕົວນີ້ເຂົາຮ້ອງວ່າເສົາຂວັນ. ເຈົ້າ. ຖ້າວ່າເພິ່ນສູ່ຂວັນເຮືອນຕາມຮີດຕາມຄອງ ເອີ້ນເອົາບ່ອນນີ້ ເສົານີ້. ຖ້າເພິ່ນລ້ຽງຟ້າລ້ຽງແທ່ນຕາມຮີດເພິ່ນເຄີຍເຮັດເນາະ ເອົາອັນນັ້ນນີ້ມາມັດໃສ່ ກໍແມ່ນມັດໃສ່ຕົວນີ້. ເສົາຕົວນີ້ຖືວ່າເປັນສຳຄັນຂອງເຮືອນພວນເຮົາ ແລ້ວແມ່ນເສົານີ້. ບ່ອນນີ້ລະເປັນບ່ອນແຕ່ງຢູ່ຄົວກິນເຮົານີ້ ເປັນອັນນີ້. ບັດນີ້ເຮືອນພວນນີ້ ເຂົາຮ້ອງວ່າສ້ວມ ບັດນີ້ນະ. ເຈົ້າ. ສ້ວມ ຊື່ເຂົາຊື່ເອີ້ນນະ. ອັນນີ້ມັນສ້ວມເຮີ້. ສ້ວມເຮີ້ຕົວນີ້ຢູ່ສຸດທ້າຍແປະນີ້ ເຂົາສຳລັບຜູ້ທີ່ມີລູກສາວ. ເຮືອນມີລູກສາວແລ້ວແມ່ນນອນຢູ່ຫ້ອງນີ້ ນອນຢູ່ນີ້ ທີ່ຍັງບໍ່ທັນໄດ້ເອົາຜົວນະ. ເອີ້ນວ່າສ້ວມເຮີ້ເນາະ. ສ້ວມເຮີ້ ສຳລັບລູກສາວ ຜູ້ສາວນອນຕົວນີ້ນະ. ຖ້າວ່າຫາກໄດ້ຜົວແລ້ວ ຈະແມ່ນມາຫ້ອງທີສອງນີ້. ເຈົ້າ. ຊ່ວງກາງນີ້ ຜູ້ຊ່ວງກາງນີ້ເນາະ ຈະເປັນຜູ້ສືບທອດຕໍ່ພໍ່ຕໍ່ແມ່ໄດ້. ແຕ່ຕອນນີ້ຖ້າຢູ່ເຮືອນບໍ່ ຫຼືບໍ່ຢູ່ ເຈົ້າ ໄລຍະທີ່ຍັງຢູ່ນີ້ ບໍ່ທັນອອກເຮືອນ ກໍແມ່ນນອນຢູ່ຫ້ອງນີ້ ຊ່ວງທີສອງນີ້. ເຈົ້າ. ບັດນີ້ຈາກຊ່ວງທີສອງນີ້ມາ ຊ່ວງທີສາມນີ້ ເຂົາຮ້ອງວ່າຊ່ວງຫໍ. ຊ່ວງຫໍ. ຊ່ວງນີ້ລະແມ່ນສຳລັບພໍ່ແມ່ ພໍ່ກັບແມ່. ສຳລັບພໍ່ແມ່ຢູ່ນີ້ເນາະ. ເຈົ້າ. ຢູ່ນີ້ແຫຼະ. ຄັນກໍລະນີວ່າມີຜູ້ເຖົ້າ ແລ້ວກໍມີພໍ່ມີແມ່ ວ່າຊັ້ນຊະ ຕົວຢ່າງນັ້ນນະ. ເຈົ້າ. ຜູ້ເຖົ້ານີ້ ຖ້າວ່າຍັງເປັນຄູ່ຜົວຄູ່ເມຍ ເພິ່ນຈະນອນຢູ່ຫ້ອງນີ້. ເຈົ້າ. ຈະນອນຢູ່ຫ້ອງນັ້ນ. ແລ້ວຄູ່ພໍ່ແມ່ເດ? ຖ້າວ່າມີພໍ່ເຖົ້າກັບແມ່ເຖົ້າເນາະ ແລ້ວຈະໄປນອນຢູ່ຫ້ອງນັ້ນ. ແລ້ວບັດນີ້ ບັດນີ້ ພໍ່ແມ່ຈະຕ້ອງຢູ່ຫ້ອງນີ້. ໂອ້ ຈະຢູ່ ຍັງຢູ່ຫ້ອງນີ້. ການແບ່ງກັນນັ້ນນະ. ຖືວ່າສັບປ່ຽນແທນກັນໄປ. ສັບປ່ຽນແທນກັນ. ຖ້າວ່າພໍ່ແມ່ຍ້າຍຫັ້ນ ແລ້ວກໍພໍ່ແມ່ວັນນີ້ກໍໄປຢູ່ແທນພໍ່ເຖົ້າແມ່ເຖົ້າ. ເຈົ້າ. ອັນນີ້ມັນເປັນອັນນີ້. ເຈົ້າ. ບັດນີ້ມາດຽວນີ້ເນາະ. ເຈົ້າ. ເພາະວ່າເຮືອນພວນ ໄທພວນ ໄທເຮົາກໍຖືສາສະໜາພຸດ ມາເຂົ້າມາຫ້ອງນີ້ ເພິ່ນຈະເຮັດຮ້ານພະ ເປັນຮ້ານບູຊາ ວ່າຊັ້ນຊະ. ແລ້ວລູກຊາຍ ສະເພາະລູກຊາຍ ກໍແມ່ນນອນຢູ່ນີ້ ນອນຢູ່ນີ້. ຖ້າວ່າຫາກເຫຼືອຈາກນີ້ນະ ຖ້າເຮັດຕຽງເຊັ່ນນີ້ນີ້ ເຮັດຕຽງເຊັ່ນນີ້. ແຕ່ວ່າໄທພວນເຮົາບໍ່ໄດ້ຮ້ອງຕຽງ ແຕ່ກ່ອນກໍຮ້ອງວ່າເປັນຊອງ ເປັນອັນນັ້ນ ເປັນຊອງ. ເຂົາຮ້ອງຊອງເດ້. ເຮັດເຊັ່ນນີ້ ຫຼັງຈາກເຊັ່ນນີ້ຈະຕ່ຳຈະສູງກໍແລ້ວ ແຕ່ແມ່ນລູກຊາຍນອນຢູ່ນີ້. ຖ້າວ່າແຂກຄົນຜູ້ສະໜິດສະໜົມ ຮັກແພງມາຢາມໃນລັກສະນະພິເສດນະ ກໍແມ່ນໃຫ້ນອນຢູ່ນີ້ ກໍໄດ້ຄືດຽວ. ນອນຢູ່ຊອງນີ້ ກໍໄດ້ຄືດຽວເນາະ. ຖ້າວ່າເປັນແຂກແລ້ວ ເຮົາຈະໄດ້ມານອນຢູ່ທາງນີ້. ຖ້າວ່າມັນມາຫຼາຍຄົນ ແຂກທຳມະດາແລ້ວແມ່ນນອນຢູ່ພີ້. ເຈົ້າ. ເຫັນນະ ມັນເປັນສອງບ່ອນ ຖືວ່າເປັນບ່ອນຮັບແຂກ ບ່ອນນີ້ກັບບ່ອນນີ້. ແລ້ວກໍພິເສດແມ່ນບ່ອນລູກຊາຍນອນ. ເຈົ້າ. ລູກຊາຍແລ້ວແມ່ນນອນຢູ່ນີ້. ອັນນີ້ສະເພາະເຮືອນພວນເຮົານີ້. ແລ້ວທາງເທິງນີ້ເນາະ ອະທິບາຍທາງເທິງນີ້ຕື່ມ. ທາງເທິງນີ້ເພິ່ນຮ້ອງວ່າເປັນຂະແຮງ ຫຼືວ່າຂວັນ. ແລ້ວເພິ່ນຈະໃສ່ເອົາໄມ້ ໄມ້ສັງໄພບໍ ຫຼືໄມ້ບົງກໍແລ້ວແຕ່ ເອົາມາເສີຖີ່ໆໄວ້ນີ້ນະ ແລ້ວສຳລັບເອົາເຄື່ອງເອົາຂອງຂຶ້ນໄວ້ ເຄື່ອງທີ່ຈຳເປັນ. ແລ້ວເຄິ່ງເຕົາໄຟນີ້ ເພິ່ນຈະເຮັດອັນໄຂແຮງນ້ອຍຕົວໜຶ່ງຢ່ອນລົງມານີ້ນະ ເຮັດຕ່ຳໆ ສຳລັບເອົາຕອກໄວ້ ເອົາອັນອື່ນໄວ້ ເພິ່ນ ອັນນີ້ນະ ເພິ່ນຮ້ອງວ່າເສົາຕອກ ເສົາຕອກ ສຳລັບຍ່າງໄຟບໍ່ໃຫ້ມັນເປັນມອດ. ເຈົ້າ. ໄອ້ຕົວນີ້ຈະ ສຳລັບສິ່ງທີ່ວ່າ ເຈົ້າ ໂຕທີ່ວ່າຍ່າງ ເຮົາຈະມາເສີບ່ອນເຄິ່ງໄຟນີ້ເນາະ. ມາເສີນີ້ ໂຕທີ່ໄດ້ຍ່າງກ່ອນແທ້ ແລ້ວກໍເອົາມາຍັບມາເສີຕົວນີ້ ມັນບໍ່ມີແລ້ວນະ. ເຈົ້າ. ເຮັດສອດເດ້ ບໍ່ເຮັດຍາວ ບໍ່ເຮັດສຸດ ເຮັດຢ່ອນລົງມານີ້ປະມານແມັດໜຶ່ງ ອັນລວງກວ້າງນະ ແລ້ວກໍຍາວສອດຮອດເຄິ່ງຄັນໄດ ອັນເພິ່ນກວາດອັນນັ້ນ ບົນເສົານັ້ນຫັ້ນແຫຼະ. ເຈົ້າ. ຮອດຄືຫັ້ນ ຮອດຫັ້ນ. ເຈົ້າ ພໍລະອອກໄປທາງນີ້ ເຮົາຈະເອີ້ນຊານບໍ? ຕົວນີ້ເຂົາຮ້ອງວ່າຊານເຮີ. ຊານເຮີເນາະ. ໄທຄວນຮ້ອງວ່າຊານເຮີ ເບື້ອງນີ້ນະ. ເຈົ້າ. ຊານເຮີ. ແຕ່ວ່າອອກມາຊານເຮີນີ້ມັນກໍຍັງບໍ່ທັນແລ້ວ ແມ່ນແທ້ມັນຈະມີອັນບັງຕົວນີ້ໄປນີ້ເນາະ. ເຈົ້າ. ບ່ອນນີ້ກໍເປັນບ່ອນຫ້າງກີ່ ສຳລັບຕຳຫູກ ຈະແມ່ນຂອງແມ່ບໍ ຂອງລູກສາວບໍ ກໍສຸດແລ້ວມັນໃສ່ນີ້ ບ່ອນນີ້ເນາະ. ຢູ່ທາງເຮີນີ້ ຫຼືວ່າຢູ່ທາງຫ້ອງນັ້ນເນາະ ເຮົາຈະສາມາດຫ້າງກີ່ຕຳຫູກໄດ້. ສາມາດເຮັດໄດ້ສອງບ່ອນ. ເຈົ້າ. ຢູ່ໃນນີ້ນະ ບ່ອນນີ້ແມ່ນສຳລັບໄວ້ບັ້ງນ້ຳ. ນ້ຳອັນນີ້ນະ ຈະເປັນບັ້ງນ້ຳ. ແຕ່ກ່ອນນີ້ມັນ ໄທພວນເຮົານີ້ມັນບໍ່ມີຄຸເດ້ ແຕ່ກ່ອນເຄີຍໃຊ້ແຕ່ບັ້ງໄມ້ນີ້ ກໍແມ່ນເອົາໄມ້ຫົກ ສ່ວນຫຼາຍແມ່ນໄມ້ຫຼວງ. ເອົາໄມ້ເຮັດບັ້ງ ແລ້ວກໍກ້ອຍປະ ແລ້ວກໍໃສ່ສາຍ ຫາມາແລ້ວກໍຕັ້ງລຽນໄວ້ນີ້ ລຽນໄວ້ນີ້ ເຂົາຮ້ອງວ່າສານນ້ຳ. ເຈົ້າ. ແບບນີ້ນະ ເອີ້ນວ່າສານນ້ຳ. ເມື່ອກ່ອນຫັ້ນຍັງ ເມື່ອກ່ອນຖືວ່າຍັງບໍ່ທັນມີວັດຖຸອຸປະກອນສະຕັກນ້ຳ ເຮົາຈະຕັກໃສ່ບັ້ງ. ມີແຕ່ໃສ່ບັ້ງຕະຫຼອດ ໃສ່ບັ້ງຫາບມາ. ຫາບມາແລ້ວກໍມາເທົ່າໄວ້ນີ້. ເຈົ້າ. ຄັນແຂກມາຢາມກໍແມ່ນຍົກເປັນບັ້ງໄປໂລດ ເປັນອັນນັ້ນ ຍົກເປັນບັ້ງ ໄປຮັບແຂກເລີຍ. ກິນນ້ຳສົດໆເລີຍລະ. ບັດນີ້ຕໍ່ມານີ້ກໍເປັນບ່ອນໄວ້ເຄື່ອງໄວ້ຂອງທຳມະດາ ບ່ອນອັນປັ່ນຝ້າຍບໍ ຫຼືວ່າບ່ອນອັນນັ້ນນະ ປັ່ນຫຼອດຝ້າຍ ບ່ອນອັນນີ້ ເຮັດຊີ້ນີ້. ເຈົ້າ. ອັນນີ້ນະ ມັນເປັນອັນນັ້ນ ຕົວນີ້ນີ້. ອໍ ແລ້ວຕໍ່ໄປເບື້ອງນັ້ນເດພໍ່? ແລ້ວຕໍ່ໄປຕົວນີ້ນີ້ ມີບາງເຮືອນເນາະ ເພິ່ນກໍເຮັດຄັນໄດລົງນີ້ອີກ. ເຈົ້າ. ລົງທາງເຮືອນີ້ນະ ເທິງຄັນໄດພິເສດຊື່ໆດອກ ແຕ່ວ່າໃຊ້ເບື້ອງດຽວ. ບາດນີ້ ຕົວນີ້ນະ. ແລ້ວບ່ອນນີ້ເດ ອັນນ່າ ໃຊ້ໄວ້ເຮັດເລີຍນີ້? ບ່ອນນີ້ມັນກວ້າງປະມານນີ້ ກໍເພື່ອໃຫ້ມັນກວ້າງຂວາງສະເພາະທາງພື້ນນະ ສະເພາະເຮັດຄອກງົວມັນ ຫຼືຄວາຍມັນກໍມາອອກມາເນາະ ປີນີ້. ເຈົ້າ. ຕົວນີ້ນະ ແລ້ວບ່ອນຕົວນີ້ນີ້ ເທິງຫົວນີ້ນະ ເຂົາຮ້ອງວ່າຝາລື່ນ ເພິ່ນເຮັດຍາວອອກມາກວ່ານີ້ປະມານສອກໜຶ່ງ ແຕ່ວ່ານີ້ມັນຟ້າລົມມັນຕີແນບເຂົ້າມາແລ້ວ. ເຈົ້າ. ຕົວນີ້ນະ ແລ້ວອັນນີ້ ສະເພາະຫ້ອງນີ້ນີ້ເປັນຫ້ອງບ່ອນທີ່ວ່າບ່າວສາວໂອ້ລົມກັນ ໄທພວນນີ້ມັນເປັນອັນນັ້ນ. ເຈົ້າ. ໂອ້ ເມື່ອກ່ອນນີ້ບ່າວສາວມາລົມກັນ ຈະມາລົມຢູ່ບ່ອນນີ້ ແຫຼະ ຜູ້ບ່າວແລ້ວແມ່ນມາຄ່ອຍລອດເຂົ້າມາໄດ້ ມາໄດ້ ແລ້ວກໍຂຶ້ນມານີ້ ຜູ້ສາວແລ້ວກໍມາລົມກັນຢູ່ນອກ ໄດ້ຄ່ອຍຊຽມໃສ່ກັນເອົາເດ້ ລົມແຮງກໍບໍ່ໄດ້ເນາະ ຈຽມພໍ່ຈຽມແມ່ນີ້. ຄັນວ່າຊິຂຶ້ນເຮືອນມາເນາະ ຄືວ່າເມື່ອກີ້ເພິ່ນອັດປະຕູແຈບນີ້ ເພາະວ່າຢ້ານຂຶ້ນບໍ່ໄດ້. ເຈົ້າ. ແລ້ວກໍຂຶ້ນໄດ້ບ່ອນໃດກໍບ້ວນໆເຂົ້າມາ ແລ້ວກໍມາປຸກຜູ້ສາວ ແລ້ວກໍລົມກັນຢູ່ນີ້. ຖືວ່າເປັນການນັບຖືພໍ່ນັບຖືແມ່ໃນຕົວນະ. ເຈົ້າ. ໂອ້ ແລ້ວພໍ່ ຕົວຢ່າງຄືວ່າຟືນດັງນີ້ເດ ເຂົາເຈົ້າຈະໄວ້ຕາລ່າງນີ້ເລີຍບໍ່ ຫຼືວ່າເອົາໄວ້ບ່ອນອື່ນຕ່າງຫາກ? ຟືນດັງນີ້ສ່ວນຫຼາຍເອົາໄວ້ກ້ອງລ່າງ. ອໍ ແລ້ວຜູ້ມີຫຼາຍກໍແມ່ນເອົາໄວ້ທາງນອກ ໄວ້ກ້ອງລ່າງທາງອັນນັ້ນ. ເຈົ້າ. ແຕ່ຟືນທາງນັ້ນ ທາງເພິ່ນຄືເຄາະມ້າ. ໂດຍ ເພາະວ່າເຄາະມ້າມັນຈະບໍ່ສຸດ. ເຈົ້າ. ແຕ່ສ່ວນໜຶ່ງມາທາງຄັນໄດຫັ້ນ ເຂົາເຈົ້າຈະເອົາຟືນເອົາຫຍັງໄວ້. ຖ້າວ່າມີຫຼາຍຫັ້ນນະ ບ່ອນບ້ານທີ່ວ່າມັນໄດ້ຊອກຟືນຫຼາຍ ມັນຢູ່ໄກປ່າ ກໍເຂົາເຈົ້າເຮັດຕູ້ຟືນຕ່າງຫາກ ເອົາໄວ້ກ່ອນນະ. ເຈົ້າ. ຖ້າວ່າໝົດແລ້ວກໍແມ່ນເອົາທາງນອກເຂົ້າມາໄວ້ໃນ ໃຫ້ມັນລໍໄວ້ຫັ້ນ ເຮັດອັນນັ້ນ. ເຈົ້າ ທ່ານຜູ້ຊົມເນາະ ທີ່ທ່ານຮັບຊົມຜ່ານໄປແລ້ວນັ້ນ ກໍແມ່ນຮູບຮ່າງລັກສະນະຂອງເຮືອນທູບເຜົ່າພວນຂອງພວກເຮົາເນາະ ເຊິ່ງເປັນຮູບຮ່າງລັກສະນະຂອງເຜົ່າພວນເຮົາເນາະພໍ່ເນາະ. ເຈົ້າ. ເຈົ້າ ແລະຕອນນີ້ຢາກໃຫ້ພໍ່ຝາກເຖິງຄົນຮຸ່ນໜຸ່ມ ຄົນລຸ້ນລູກລຸ້ນຫຼານ ຜູ້ໃດທີ່ຢາກມາຮ່ຳຮຽນເອົາຄວາມຮູ້ໃນການຮູບຮ່າງລັກສະນະຂອງເຮືອນທູບ ຊົງພອນຂອງພວກເຮົາ ແລ້ວກະຊ່ວຍກັນອະນຸລັກປົກປັກຮັກສາຄືແນວໃດແດ່? ເຈົ້າ ອັນນີ້ກໍຂໍຮຽກຮ້ອງເຖິງບັນດາລູກຫຼານຊາວພວນໂດຍສະເພາະເນາະ ແລະກໍບໍ່ແມ່ນຊາວພວນກໍແລ້ວແຕ່, ອັນນີ້ເປັນການອະນຸລັກເຮືອນເຜົ່າພວນນີ້ ຂໍໃຫ້ລູກໃຫ້ຫຼານພວກເຮົານີ້ນະ ຈົ່ງເຮັດແນວໃດສົ່ງເສີມເພື່ອສຶກສາຮຽນຮູ້ ແລ້ວກໍມີອັນໃດກໍປະກອບນຳກັນ ເພື່ອເຮັດໃຫ້ເຮືອນພວນເຮົານີ້ມັນອຸດົມສົມບູນ ໃຫ້ມັນຖືກຮູບຮ່າງລັກສະນະເນາະ. ຖ້າວ່າຜູ້ໃດຫາກມີຄວາມສົນໃຈ ຫຼືວ່າກໍມີຄວາມຮູ້ວ່າເຮືອນຫຼັງນີ້ຍັງບໍ່ທັນເໝາະສົມບ່ອນໃດ ກໍພ້ອມກັນມາປະກອບ ກໍຖືວ່າເປັນໜ້າທີ່ຂອງໝົດທຸກຄົນຂອງພວນເຮົາ. ອັນນີ້ຢາກຮຽກຮ້ອງແນວນັ້ນເນາະ. ຖ້າວ່າມີອັນໃດກໍຂໍຮຽກຮ້ອງບັນດາທ່ານມາເບິ່ງມາຊົມ. ຖ້າວ່າບ່ອນໃດບໍ່ຈົບບໍ່ງາມ ກໍຊ່ອຍຕິຊ່ອຍຊົມເພື່ອປົວເພື່ອແປງ ເຈົ້າ ເພື່ອແປງໃຫ້ມັນຈົບມັນງາມໃຫ້ມັນດີ. ອັນນີ້ ເຈົ້າ ເພື່ອເປັນການອະນຸລັກເຮືອນຂອງເຜົ່າພວນຂອງພວກເຮົາ. ຄັນບໍ່ນີ້ແມ່ນຄົນລຸ້ນລູກລຸ້ນຫຼານກໍຊິບໍ່ຮູ້ ເຈົ້າ ວ່າເຮືອນໄທພວນນີ້ມັນຢູ່ແນວໃດ ກິນແນວໃດ ຮູບຮ່າງລັກສະນະສີຊົງຄືແນວໃດ ຈະບໍ່ຮູ້ ເຈົ້າ ເນາະ. ອັນນັ້ນແມ່ນຂໍຮຽກຮ້ອງໃຫ້ລູກໃຫ້ຫຼານເພື່ອມາສຶກສາຄົ້ນຄວ້າເບິ່ງກ່ຽວກັບອັນປະຫວັດລັກສະນະຮູບຮ່າງຂອງເຮືອນທູບ ຢູ່ບ້ານຄ່າຍຂອງພວກເຮົານີ້ເນາະ ນີ້ນະ. ເຈົ້າ ເຈົ້າເນາະ ເນື່ອງໃນໂອກາດນີ້ກໍຕ້ອງຂໍຂອບໃຈກັບພໍ່ຫຼາຍເດີ. ເຈົ້າ ເຈົ້າ ຂອບໃຈຫຼາຍເນາະ. ເຈົ້າ ຂໍໃຫ້ພໍ່ມີສຸຂະພາບແຂງແຮງເນາະ ປະສົບຜົນສຳເລັດໃນໜ້າທີ່ວຽກງານເນາະ ຊີ້ນຳວຽກງານຂັ້ນບ້ານຕໍ່ໆໄປ. ເຈົ້າ ເຈົ້າ ຂອບໃຈຫຼາຍເດີ. ຂອບໃຈ. ເຈົ້າ ເຈົ້າ ທ່ານຜູ້ຊົມທີ່ທ່ານຮັບຊົມຜ່ານໄປແລ້ວນັ້ນ ກໍແມ່ນຮູບຮ່າງລັກສະນະຂອງເຮືອນຊົງລາວຂອງເຜົ່າພວນ ຢູ່ທີ່ບ້ານຄ່າຍ ເມືອງແປກ ແຂວງຊຽງຂວາງແຫ່ງນີ້ ແລະ ພ້ອມດຽວກັນນີ້ ບ້ານແຫ່ງນີ້ຍັງເປັນຖິ່ນກຳເນີດຂອງທ່ານ ພູມີ ວົງວິຈິດ ເຊິ່ງເປັນຜູ້ນຳຮຸ່ນທຳອິດຂອງການປະຕິວັດລາວ ທີ່ໄດ້ຕໍ່ສູ້ຄຽງບ່າຄຽງໄຫຼ່ກັບປະທານສຸພານຸວົງ ແລະ ປະທານໄກສອນ ພົມວິຫານ ແລະ ຜູ້ນຳອື່ນໆ. ມາຮອດປັດຈຸບັນນີ້ເນາະ ບໍ່ວ່າຈະເປັນພະນັກງານລັດຖະກອນ ກໍຕ້ອງຮ່ຳຮຽນເອົາແບບຢ່າງຄຸນສົມບັດສິນທຳປະຕິວັດ ພິກໄຫວການຕໍ່ສູ້ອັນສະຫຼາດສ່ອງໃສຂອງເພິ່ນ ເພື່ອນຳໄປເປັນແບບຢ່າງອັນທີ່ດີໃນການປະຕິບັດໜ້າທີ່ວຽກງານເນາະທ່ານຜູ້ຊົມ. ແລະ ພ້ອມດຽວກັນນີ້ ຮຸ່ນລູກຫຼານຜູ້ໃດທີ່ວ່າຢາກຮຽນຮູ້ວ່າເຮືອນຊົງລາວ ຫຼືວ່າເຮືອນຊົງເຜົ່າພວນຂອງພວກເຮົາເປັນຮູບຮ່າງລັກສະນະສີສັນຄືແນວເລີ ຫຼືວ່າຈະມີການດຳລົງຊີວິດຄືແນວເລີເນາະ ກໍສາມາດມາເບິ່ງມາຮ່ຳຮຽນເອົາແບບຢ່າງໄດ້ຢູ່ທີ່ບ້ານຄ່າຍແຫ່ງນີ້ນັ້ນເອງເນາະທ່ານຜູ້ຊົມ. ແລະ ດຳເນີນມາຮອດນີ້ ເວລາທາງລາຍການຂອງເຮົາກໍໃກ້ຈະໝົດລົງແລ້ວ. ກ່ອນຈະຈາກກັນໄປ ກໍຕ້ອງຂໍຂອບໃຈກັບພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງຊຽງຂວາງ ທີ່ອຳນວຍຄວາມສະດວກ ແລະ ຂໍຂອບໃຈກັບທ່ານ ພູວົງ ບົວມະນີຈັນ ຜູ້ປຶກສາບ້ານຄ່າຍ ທີ່ມາໃຫ້ຂໍ້ມູນລາຍລະອຽດ ແລະ ນຳພາທີມງານຂອງພວກເຮົາມາຮູ້ຈັກກັບເຮືອນທູບຊົງພວນຂອງພວກເຮົາແຫ່ງນີ້ເນາະທ່ານຜູ້ຊົມ. ແລະ ໃນອາທິດຕໍ່ໄປເນາະ ທາງທີມງານຂອງພວກເຮົາຈະພາທ່ານໄປຮູ້ຈັກກັບສະຖານທີ່ທ່ອງທ່ຽວແຫ່ງໃດ ຕ້ອງພົບກັນໃນອາທິດຕໍ່ໄປ. ແລະ ພ້ອມດຽວກັນນີ້ ທ່ານກໍສາມາດຕິດຕາມຮັບຊົມລາຍການຂອງພວກເຮົາຍ້ອນຫຼັງໄດ້ທີ່ທາງເພຈເຟສບຸກ ພິມຄຳວ່າລາຍການທ່ຽວແດນເມືອງຊຽງ ຫຼືວ່າຈະສາມາດຕິດຕາມຮັບຊົມໄດ້ທາງຢູທູບເນາະ. ສຳລັບມື້ນີ້ ຜູ້ດຳເນີນລາຍການພ້ອມກັບທີມງານລາຍການກໍຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນອາທິດຕໍ່ໄປ. ສະບາຍດີ.